ປັດຈຸບັນການນຳໃຊ້ອຸປະກອນເຂົ້າໃນການຫຸງຕົ້ມ ແມ່ນມີສິ່ງອຳນວຍຄວາມສະດວກຫຼາຍ, ແຕ່ສິ່ງເຫຼົ່ານີ້ມັນອາດມີຜົນກະທົບຕໍ່ຜູ້ຊົມໃຊ້ໂດຍເຮົາບໍ່ຮູ້ຕົວ, ເພາະສິ່ງເຫຼົ່ານີ້ແມ່ນໄດ້ນຳເຂົ້າມາຈາກຕ່າງປະເທດມາເປັນເຊື້ອເພີງສຳລັບການຫຸງຕົ້ມແຕ່ລະຄັ້ງ, ອີກທັງການນຳໃຊ້ຊັບພະຍາກອນທຳມະຊາດພາຍໃນ ຖ້າຄິດສະເລ່ຍແລ້ວເປັນຈຳນວນເງິນຢ່າງຫຼວງຫຼາຍ. ພວກເຮົາເຄີຍໄດ້ຍິນຄຳວ່າເຕົາໂລ້ ຫຼືເອີ້ນສັ້ນໆວ່າເຕົາ, ຢູ່ຕາມຕະຫຼາດຈະມີເຕົາວາງຂາຍກັນເປັນຈຳນວນຫຼວງຫຼາຍ, ຊຶ່ງເຕົາແຕ່ລະໜ່ວຍແມ່ນມີຮູບຊົງແຕກຕ່າງກັນ, ທັງໃຫຍ່ ແລະ ນ້ອຍ, ສຸດແລ້ວແຕ່ຜູ້ຜະລິດອອກມາຈຳໜ່າຍ. ຕາມການສຳຫຼວດພົບວ່າເຕົາທີ່ວາງຂາຍຕາມທ້ອງຕະຫຼາດ ຍັງເປັນເຕົາທີ່ຍັງບໍ່ທັນມີຄຸນນະພາບປານໃດ, ເຮັດໃຫ້ມີການໃຊ້ຟືນ ແລະ ຖ່ານເປັນຈຳນວນຫຼວງຫຼາຍໃນການຫຸງຕົ້ມແຕ່ລະຄັ້ງ. ອີກທັງບໍ່ມີຄວາມຕ້ານທານຕໍ່ຄວາມຮ້ອນ, ເມື່ອນຳໃຊ້ບໍ່ພໍເທົ່າໃດກໍແຕກເພໄປ. ເຕົາປະຢັດເປັນເຕົາທີ່ໄດ້ຮັບການຄົ້ນຄວ້າ ແລະ ອອກແບບທາງດ້ານເຕັກນິກການຜະລິດ ຮ່ວມກັບວິຊາການທັງພາຍໃນ ແລະ ຕ່າງປະເທດ, ພາຍໃຕ້ການປະສານງານຂອງກົມພະລັງງານແຫ່ງຊາດ ແລະ ພາກວິສະວະກຳສາດ ມະຫາວິທະຍາໄລແຫ່ງຊາດ ແລະ ສູນອົບຮົມຮ່ວມພັດທະນາ ເພື່ອໃຫ້ເປັນແນວທາງໃຫ້ແກ່ຜູ້ຊົມໃຊ້ໄດ້ເລັງເຫັນຄຸນຄ່າຂອງການປະຢັດພະລັງງານ ແລະ ຊັບພະຍາກອນໃນອະນາຄົດ. ກ່ອນເຮົາຊິເອົາໂຄງການນີ້ຂຶ້ນມາເນາະ, ເຮົາເຄີຍເຮັດເລື່ອງໂຄງການປະຢັດພະລັງງານ. ເວລານັ້ນເຮົາສຶກສາເລື່ອງພະລັງງານແສງອາທິດ ແລະ ສຶກສາໄປຫຼາຍໆໝູ່ບ້ານ, ປາກົດວ່າການນຳໃຊ້ຟືນຂອງຊາວບ້ານ ຫຼືວ່າໃນເມືອງນີ້ ເປັນຈຳນວນມະຫາສານ. ຄືຍົກຕົວຢ່າງວ່າຄອບຄົວໜຶ່ງໆນີ້ໃຊ້ຖ່ານບໍ່ຫຼຸດ 2 ກິໂລຢ່າງໜ້ອຍ, ແລະ ຄອບຄົວໜຶ່ງໃຊ້ຟືນຢູ່ໃນຊົນນະບົດ ເຂົາເຈົ້າໄລ່ເປັນຫຼາ, ຢ່າງໜ້ອຍເປັນ 10 ຫຼາ. ຄັນຊັ້ນເຫັນວ່າເປັນຕົວເລກທີ່ມະຫາສານເນາະ. ແລະ ຫຼັງຈາກນັ້ນໄດ້ໄປສຶກສາເຕົານີ້ຢູ່ໃນສູນສົ່ງເສີມພະລັງງານຂອງໄທ ແລະ ມາທົດສອບແລ້ວ ຖ້າຫາກໃຊ້ເຕົາຕົວນີ້ສາມາດປະຢັດພະລັງງານລົງຈາກ 2 ກິໂລ ສາມາດເປັນກິໂລໜຶ່ງ ຫຼື ກິໂລປາຍ. ຊັ້ນເຫັນວ່າອັນນີ້ເປັນທິດທາງໜຶ່ງທີ່ຊ່ວຍໃນການປະຢັດພະລັງງານ. ລັກສະນະຂອງເຕົາປະຢັດ ເປັນເຕົາທີ່ມີປາກດ້ານໃນເລິກ, ສາມາດວາງໝໍ້ໄດ້ຫຼາຍຂະໜາດ, ຕັ້ງແຕ່ເບີ 16 ຫາ 32 ຫຼືໃຫຍ່ກວ່າ. ຂອບເຕົາສູງກວ່າກົ້ນພາຊະນະ ເພື່ອບໍ່ໃຫ້ລົມພັດຄວາມຮ້ອນອອກໄປໄດ້. ເສົາເຕົານະວາງພາຊະນະສູງບໍ່ເກີນ 1 ຊັງຕີແມັດ. ຊ່ອງເຊື້ອໄຟມີຂະໜາດ 1.5 ຫາ 1.7 ຊັງຕີແມັດ, ສາມາດບັນຈຸຖ່ານໄດ້ເຖິງ 400 ຫາ 100 ກຣາມ. ຮັງເພີງມີຂະໜາດເສັ້ນຜ່າສູນກາງ 15 ຫາ 17 ຊັງຕີແມັດ. ຮູຂອງຮັງເພີງມີຂະໜາດເລິກ ແລະ ຖີ່. ເລື່ອງຄວາມແຕກຕ່າງເນາະ ຄືເຕົາປະຢັດເຮົານີ້ ມັນຈະມີຈຸດພິເສດແຕກຕ່າງຍ້ອນວ່າ ຄືເປືອກທາງນອກມັນຈະເປັນຄຸເນາະ ຈະເປັນຮູບຄືຄຸ ແຕ່ວ່າມັນມີສະໜວນເນາະ ຕົວສະໜວນຫັ້ນກັນຄວາມຮ້ອນທາງໃນບໍ່ໃຫ້ອອກ ແລະ ຄວາມເຢັນທາງນອກສາມາດກະທົບເຂົ້າໃນບໍ່ໄດ້ເນາະ ມັນຈະມີສະໜວນກັນ. ຕົວທີສອງມາ ໝາກຫົວໃຈມັນກໍຄືວ່າຮັງເພີງເນາະ ສຳຄັນທີ່ສຸດ ຈຸດແຕກຕ່າງຫຼາຍກວ່າໝູ່ແມ່ນຮັງເພີງ. ຮັງເພີງນີ້ຂອງເຮົານີ້ຈະໜາເນາະ ແລ້ວກໍຮູນີ້ຈະມີຮອດ 61 ຮູ ແລ້ວກໍເປັນຮູຈວຍເນາະ ເຮັດໃຫ້ການດູດເອົາອາກາດນັ້ນໄດ້ສະດວກສະບາຍ ແລ້ວກໍຄວາມຮ້ອນທີ່ສູນເສຍອອກທາງນອກນີ້ນ້ອຍທີ່ສຸດເນາະ. ເຕົາທຳມະດາເນາະ ຄືເຕົາທຳມະດານີ້ ມັນຈະຊ່ອງໃສ່ຖ່ານມັນກໍຈະໃຫຍ່ເນາະ ຈະໃສ່ຖ່ານຫຼາຍ ແລ້ວກໍເຮັດໃຫ້ການຕິດໄຟນີ້ກໍຍາກ. ຮູຮັງເພີງນີ້ມັນຈະໃຫຍ່ ແລ້ວກໍບາງ ເຮັດໃຫ້ການດູດເອົາອາກາດເຂົ້າໃນນີ້ບໍ່ສະດວກສ່ຳເຕົາປະຢັດເນາະ. ປັດຈຸບັນປະຊາຊົນຫຼາຍໝູ່ບ້ານທັງພາກເໜືອ, ພາກກາງ ແລະ ພາກໃຕ້ໃນປະເທດລາວເຮົາ ໄດ້ເຂົ້າຮ່ວມການຝຶກອົບຮົມ ແລະ ຈັດຕັ້ງການຜະລິດເພື່ອຕອບສະໜອງໃຫ້ແກ່ຜູ້ຊົມໃຊ້. ທີ່ໝູ່ບ້ານຄີລີ, ເມືອງຊະນະສົມບູນ, ແຂວງຈຳປາສັກ, ປະຊາຊົນເກືອບທຸກຄອບຄົວໄດ້ພາກັນຜະລິດເຕົາເພື່ອສ້າງລາຍຮັບໃຫ້ຄອບຄົວ. ຢູ່ບ້ານຄີລີ ເມືອງຊະນະສົມບູນ ແຂວງຈຳປາສັກ ເຊິ່ງສົ່ງຂາຍສີ່ແຂວງພາກໃຕ້ ລະສະຫວັນນະເຂດ, ຢູ່ບ້ານບຶກ ເມືອງຈຳພອນ ລະຂາຍຢູ່ໃນສອງແຂວງ ຄືຄຳມ່ວນ ແລະ ສະຫວັນເອງ ລະນະຄອນຫຼວງນີ້ແມ່ນຜະລິດເພື່ອຈຳໜ່າຍຢູ່ໃນນີ້ ແລ້ວກໍແຂວງບໍລິຄຳໄຊ ຫຼັກ 20 ທີ່ເຂົາເຈົ້າໄດ້ສົ່ງໄປ ແລ້ວກໍສົ່ງໄປແຂວງວຽງຈັນ. ຊຽງຂວາງແມ່ນຜະລິດເພື່ອຮັບໃຊ້ພາຍໃນແຂວງ ແລະ ຊຳເໜືອ. ແຕ່ກ່ອນຫັ້ນອາຊີບມັນເຮັດນາ ກໍບໍ່ພໍຢູ່ບໍ່ພໍກິນນະ ແຕ່ກ່ອນຫັ້ນຄອບຄົວກໍຂາດໆເຂີນໆ ບັດມາຮອດປັດຈຸບັນນີ້ໄດ້ເຮັດເຕົາ ບັດນີ້ກໍຄອບຄົວຫັ້ນກໍມີພໍກິນພໍໃຊ້ ເງິນຄຳຄືກັນກໍພໍໄດ້ໃຊ້ໄດ້ຈ່າຍ. ມາຮອດປັດຈຸບັນນີ້ ເຮົາລົງທຶນຊື້ເຄື່ອງນີ້ກໍເພິ່ນຊ່ອຍເຄິ່ງໜຶ່ງ ເຈົ້າຂອງເອງເຄິ່ງໜຶ່ງຫັ້ນນະ. ບາດນີ້ກໍມາຄິດສະເລ່ຍຈ່າຍອອກໃຫ້ຄ່າກຳມະກອນແດ່ ເຫຼືອຄ່າຂີ້ແກບ ຄ່າອັນນັ້ນອັນນີ້ແດ່ ກໍຊິຕົກຢູ່ປະມານ 2 ລ້ານນີ້ແຫຼະ. ເຕົາປະຢັດຜະລິດງ່າຍ, ຕົ້ນທຶນການຜະລິດບໍ່ຫຼາຍ ແລະ ວັດຖຸກໍສາມາດຫາໄດ້ຕາມທ້ອງຖິ່ນ. ຂັ້ນຕອນການຜະລິດຂອງເຕົາ ທຳອິດກໍຕ້ອງແມ່ນໄປເອົາດິນເນາະ, ໄປເອົາດິນມາກ່ອນ. ຫຼັງຈາກໄດ້ດິນມາແລ້ວກໍມາປະສົມກັບແກບເນາະ, ແກບດຳ ຫຼືວ່າຫົວເຊື້ອມັນເນາະ. ຫຼັງຈາກປະສົມກັນແລ້ວ ຜູ້ມີເຄື່ອງຈັກກະບົດນວດເນາະ, ຜູ້ມີເຄື່ອງຈັກກະຢຽບແບບເຮົາຖ່າຍເອົາ ແລ້ວກະຈັ່ງມາປັ້ນເປັນໜ່ວຍ. ຫຼັງຈາກປັ້ນເປັນໜ່ວຍແລ້ວກະປະມັນແຂງໄດ້ປະມານມື້ໜຶ່ງ ກໍມາຕົບແຕ່ງຄວາມງາມ. ຫຼັງຈາກມາຕົບແຕ່ງຄວາມງາມແລ້ວກໍຕາກແດດເຜົາເນາະ, ຕາກແດດແຫ້ງແລ້ວກໍເຜົາ. ບັດນີ້ຂັ້ນຕອນທີສອງທີ່ວ່າຄຸເນາະ, ຄຸນີ້ກໍຕ້ອງແມ່ນຊື້ສັງກະສີມາຕີເປັນຮູບຄຸ. ຫຼັງຈາກເປັນຮູບຄຸ ຖືວ່າສຳເລັດຄຸ ແລ້ວກໍສຳເລັດເຕົາເນາະ ທັງສອງຢ່າງ. ຢ່າງສາມກໍຮັງເຜິ້ງເນາະ, ຕົວຮັງເຜິ້ງນີ້ ຕົວລີນມັນນີ້ ຕ້ອງແມ່ນກະເຮັດເປັນປັ້ນກ່ອນເນາະ, ຫຼັງຈາກນັ້ນຕາກແດດມັນແຫ້ງ ປະມານສີໄດ້ເນາະ ມັນອ່ອນ. ບັດນີ້ປະກອບເນາະ, ມາປະກອບກໍມາຍັດສະໜວນທາງນອກເນາະ, ປະກອບເຕົາກັບຄຸໃສ່ກັນ ແລ້ວກະອັດດ້ວຍຊີມັງເນາະ ທາງນອກ ແລ້ວຈັ່ງໃສ່ຮັງເຜິ້ງ, ຮັງເຜິ້ງແລ້ວກະໃສ່ສະໜວນ ທຳຄວາມສະອາດເນາະ ສຳເລັດເນາະ. ແລ້ວກະເຂົ້າມາໃນສາງ ລາວບ້ານເຂົ້າມາສາງ ກວດກາຄຸນນະພາບ. ເຕົາປະຢັດມີວາງຂາຍໃນທ້ອງຕະຫຼາດ, ມີສັນຍະລັກ ຮພ ທີ່ຕິດໄວ້ດ້ານຂ້າງ. ຂ້ອຍໃຊ້ເຕົາປະຢັດນີ້ມາດົນແລ້ວ 10 ປາຍປີແລ້ວ. ໃຊ້ດີ, ຖ່ານປະຢັດເງິນ. ເຮົາດັງຈັກຊີ້ແມ່ນບໍ່? ແລ້ວກະຕົ້ມນ້ຳ ເຮັດກິນ ແຕ່ງກິນຫັ້ນນະ ຈົນແລ້ວ ຖ່ານຈັ່ງໝົດຫັ້ນນະ. ເຮົາຄວນໃຊ້ອັນນີ້ ເຮັດໃຫ້ເຮົາປະຢັດຄ່າໃຊ້ຈ່າຍຂອງເຮົາໃນການຊື້ຖ່ານ ແລ້ວກະການເຜົາຖ່ານກໍຊິໜ້ອຍລົງ. ແຕ່ໃນແຕ່ລະປີຫັ້ນນະ ທຳມະດາເຮົາຕັດໄມ້ມາເຜົາຖ່ານແຕ່ລະປີ ແລ້ວຄັນເຮົາໃຊ້ຕົວນີ້ມັນກໍຊິໜ້ອຍລົງ ແລ້ວປະຢັດຄ່າໃຊ້ຈ່າຍຂອງແມ່ຄົວຫັ້ນ. ມີເຕົາປະຢັດມາ ອັນເຕົາຟືນເຕົາຖ່ານມາ ອັນບໍ່ໄດ້ເປືອງ. ເຮົາມີເຕົາແນວນີ້ ເຮົາກໍພັນນ້ອຍໆ ນ້ອຍໆ ຂານີ້ຂານີ້ ມາຖິ້ມໃສ່ຖ່ານອັນນີ້ກໍໄດ້. ຖ້າແມ່ນອັນລົດໃຫຍ່ແດ່ ສ່ຳນີ້ນີ້ກໍ ເຮົາໃສ່ອັນລົດສ່ຳແຂນ ສ່ຳອັນນີ້ນີ້ນະ ສອງອັນຍາວຂານີ້ກໍບໍ່ໄດ້ເບິດໄດ້ສຸກ. ອັນຕົວເຕົາຟືນ ແລງໜຶ່ງຫັ້ນ ຫ້ອງເຮືອນໜຶ່ງຈັ່ງຊີ້ ໄດ້ຮອດເປັນປີປາຍ. ບໍ່ໄດ້ເປືອງ. ປະເທດລາວເປັນປະເທດກຳລັງພັດທະນາ, ການນຳໃຊ້ພະລັງງານເປັນສິ່ງຈຳເປັນ. ແຕ່ຖ້າເຮົາຮູ້ຈັກຄົ້ນຄິດໝູນໃຊ້ສິ່ງທີ່ມີໃນທ້ອງຖິ່ນມາແປຮູບເປັນຜະລິດຕະພັນສົ່ງຂາຍ, ແບບນີ້ຄົງບໍ່ມີໃຜປະຕິເສດໄດ້. ການແລ່ນນຳວັດຖຸຈາກນອກຫຼາຍເກີນໄປຈະບໍ່ຊ່ວຍຫຍັງໃຫ້ທ່ານ, ຄອບຄົວ ແລະ ປະເທດຊາດຈະເລີນຮຸ່ງເຮືອງສີວິໄລໄດ້.